ເຊິ່ງໃນນີ້ກໍຈະເປັນພິທີຂອງການເປີດໂຕຜະລິດຕະພັນບັດ UnionPay Vientiane WinCash ແລະ ການຊຳລະທີ່ສະດວກສະບາຍ. ຈະເປັນແນວໃດ ຕິດຕາມເບິ່ງພ້ອມໆກັນ. ໃນຄ່ຳວັນທີ 4 ພະຈິກທີ່ຜ່ານມາ, ທະນາຄານອຸດສາຫະກຳ ແລະ ການຄ້າຈີນຈຳກັດ ຫຼືວ່າ ICBC ສາຂານະຄອນຫຼວງວຽງຈັນ ໄດ້ເປີດໂຕບັດ UnionPay Vientiane WinCash ຢ່າງເປັນທາງການ, ພ້ອມທັງໄດ້ເປີດເຖິງການລິເລີ່ມແນວທາງການຮ່ວມມືເພື່ອການຊຳລະທີ່ສະດວກສະບາຍ, ເຊິ່ງໃຫ້ກຽດເຂົ້າຮ່ວມໂດຍທ່ານ ອາລຸນ ບຸນຍົງ ຮອງຜູ້ວ່າການທະນາຄານແຫ່ງ ສປປ ລາວ, ທ່ານນາງ ຟັງ ຫົງ ເອກອັກຄະລັດຖະທູດ ສປ ຈີນ ປະຈຳລາວ, ທ່ານ ກົວ ຕ້າຍົງ ປະທານບໍລິສັດ UnionPay ຈີນ ແລະ ຄູ່ຮ່ວມທຸລະກິດເຂົ້າຮ່ວມເປັນສັກຂີພະຍານນັ້ນເອງ. ເຊິ່ງວ່າຢູ່ໃນງານຄັ້ງນີ້ ທ່ານ ເຊິນ ເຊຍສິນ ຜູ້ອຳນວຍການທະນາຄານອຸດສາຫະກຳ ແລະ ການຄ້າຈີນຈຳກັດ ສາຂານະຄອນຫຼວງວຽງຈັນ ກໍໄດ້ກ່າວວ່າ ການຊຳລະທີ່ສະດວກສະບາຍແມ່ນເປັນສິ່ງທີ່ສຳຄັນຂອງການຮ່ວມມືທາງດ້ານເສດຖະກິດ ແລະ ວັດທະນະທຳລະຫວ່າງລາວ-ຈີນ. ໃນການເປີດໂຕບັດ VW Cash ໃນຄັ້ງນີ້ ຫຼືວ່າບັດ UnionPay WinCash ນັ້ນເອງເນາະທ່ານຜູ້ຊົມ, ເປັນການພັດທະນາການອອກບັດໃຫ້ມີຄວາມສະດວກສະບາຍຍິ່ງຂຶ້ນ, ເຊິ່ງບໍ່ໄດ້ມີພຽງແຕ່ຄວາມປອດໄພ, ຄວາມສະດວກສະບາຍ, ແຕ່ຍັງມີຄຸນລັກສະນະທີ່ພິເສດ, ເຊິ່ງມີພາບລັກສະນະອັນສະເພາະຂອງວັດທະນະທຳແຂວງກວາງຊີ ສປ ຈີນ ທີ່ເປັນແຫຼ່ງທ່ອງທ່ຽວອັນອຸດົມສົມບູນ. ແລະ ນອກຈາກນັ້ນແລ້ວກໍຍັງໄດ້ສະແດງເຖິງຄວາມມຸ່ງໝັ້ນຂອງທະນາຄານອຸດສາຫະກຳ ແລະ ການຄ້າຈີນຈຳກັດ ທີ່ເພີ່ມທະວີການພັດທະນາໃນ ສປປ ລາວ ໃຫ້ມີການບໍລິການຊຳລະຂ້າມແດນລາວ-ຈີນ, ເຊິ່ງເປັນການນຳປະສົບການການຊຳລະເງິນຂອງປະຊາຊົນສອງຊາດລາວ-ຈີນໃຫ້ມີຄຸນນະພາບສູງຂຶ້ນກວ່າເກົ່ານັ້ນເອງ. ພ້ອມນັ້ນຢູ່ໃນພິທີດັ່ງກ່າວນີ້ ທ່ານ ເຊິນ ເຊຍສິນ ຍັງໄດ້ກ່າວວ່າ ການລິເລີ່ມແນວທາງການຮ່ວມມືເພື່ອການຊຳລະທີ່ສະດວກສະບາຍ ແລະ ໄດ້ຮຽກຮ້ອງຕໍ່ບໍລິສັດ UnionPay ແລະ ຄູ່ຮ່ວມທຸລະກິດ ຍົກລະດັບໃນຫ້າດ້ານກໍຄື ໜຶ່ງ ຂະຫຍາຍຂອບເຂດຂອງລູກຄ້າ, ລວມເຖິງຫ້າງຮ້ານ, ໂຮງແຮມ, ຄົມມະນາຄົມ, ລຽບເສັ້ນທາງລົດໄຟ ແລະ ກໍອື່ນໆ. ສອງ ຕ້ອງສ້າງປະສົບການທີ່ດີ, ຈັດກິດຈະກຳປະເພດຕ່າງໆ ຢ່າງເຊັ່ນ ຮູບບັດຮັບສ່ວນຫຼຸດ, ຊຳລະຮັບເງິນຄືນ ແລະ ສິດທິພິເສດອື່ນໆອີກ. ອັນທີສາມກໍຄື ການປັບປຸງໃຫ້ມີຄວາມທັນສະໄໝ, ອີງໃສ່ເຕັກໂນໂລຊີບົນພື້ນຖານການຊຳລະທີ່ມີຄວາມປອດໄພ ແລະ ອັນທີສີ່ກໍຄື ການສົ່ງເສີມການເຊື່ອມໂຍງ, ການສ້າງກົນໄກການຮ່ວມມືເປັນໂຕຊ່ວຍໃນການຍົກລະດັບລະບົບການຊຳລະໃນ ສປປ ລາວ ແລະ ອັນທີຫ້າກໍຄື ການຫັນເປັນດິຈິຕອນ, ນຳໃຊ້ e-CNY ເຂົ້າໃນການຊຳລະຂ້າມແດນນັ້ນເອງທ່ານຜູ້ຊົມ. ເຊິ່ງວ່າໃນພິທີດັ່ງກ່າວນີ້ ກໍຖືໄດ້ວ່າເປັນຂີດໝາຍໃນການຮ່ວມມືທາງດ້ານການເງິນ ແລະ ຕໍ່ຈາກນີ້ ທາງທະນາຄານອຸດສາຫະກຳ ແລະ ການຄ້າຈີນຈຳກັດ ສາຂານະຄອນຫຼວງວຽງຈັນ ຍັງສືບຕໍ່ຮ່ວມມືກັບບໍລິສັດ UnionPay ຈີນ ແລະ ຄູ່ຮ່ວມທຸລະກິດ ເອົາໃຈໃສ່ປະຕິບັດຕໍ່ຄຳໝັ້ນສັນຍາຂອງການລິເລີ່ມແນວທາງການຮ່ວມມືເພື່ອການຊຳລະທີ່ສະດວກສະບາຍ, ສືບຕໍ່ຂະຫຍາຍການໃຫ້ບໍລິການການຊຳລະຂ້າມແດນ, ປັບປຸງຜະລິດຕະພັນ ແລະ ການໃຫ້ບໍລິການໃຫ້ດີຍິ່ງຂຶ້ນ, ຍົກລະດັບເສດຖະກິດການຄ້າລາວ-ຈີນຢ່າງຕໍ່ເນື່ອງ ແລະ ເສີມຂະຫຍາຍມິດຕະພາບລະຫວ່າງສອງຊາດລາວ-ຈີນໃຫ້ກ້າວໄປຢ່າງບໍ່ຢຸດຢັ້ງ. ເຊິ່ງທັງໝົດນີ້ ຂ້າພະເຈົ້າເອງກໍຕ້ອງຂໍຂອບໃຈພາບບັນຍາກາດ ແລະ ຂໍ້ມູນຂ່າວຄັ້ງນີ້ຈາກ ລໍ ຄຳສອນ ໂທລະພາບລາວສະຕາຂອງພວກເຮົາ, ບັນນາທິການຂອງພວກເຮົານັ້ນເອງນະທ່ານຜູ້ຊົມ.